ຈັບມັງກອງວ່າໃດ? ພາສາເຈົ້ານະ ຫືດ ຫືດ. ພາສາຂ້ອຍເລີຍກະຫືດ ຫືດ. ຂ້ອຍເລີຍໄຂ່ຂາ. ໂອ້ ພໍ່ແມ່ບໍ່ມີ ພໍ່ແມ່ຢູ່ຜູ້ດຽວ. ໂອ້ ໄຖ່ຂາບໍ່? ໄຖ່ຂາ. ໄຖ່ຂາ ຢູ່ຜູ້ດຽວ ຢູ່ຜູ້ດຽວ. ລູກຜົວບໍ່ມີ ຜົວບໍ່ມີ ພໍ່ແມ່ບໍ່ມີ ອ້າຍນ້ອງບໍ່ມີ ຢູ່ຜູ້ດຽວ. ໄຖ່ຂານີ້ຄວາມໝາຍຄືຫຍັງ? ກະຂາທອງເຫຼືອງຫັ້ນແຫຼະ. ບໍ່ ຂາທອງເຫຼືອງຫັ້ນແຫຼະ. ແມ່ເຖົ້າເລີຍບໍ່? ເພິ່ນມາຢູ່ເຫິງແລ້ວ. ບໍ່ໄດ້ໃສ່ຮອດເກີບບໍ່? ນີ້ເຮົາບໍ່ໄດ້ຖື ບໍ່ໄດ້ຖືເກີບ. ຈັກຄົນໄປໄຮ່ນະ? ບໍ່ ດຽວເຮົາໄປ ໄປບໍ່ໄກປານໃດເນາະ. ນີ້ມັນປຸກລຽນກັນເລີຍ ໂຊນນີ້ເນາະ ດ້ານຫົວບ້ານທ່ານຜູ້ຊົມ. ສ່ວນຫຼາຍຈະມີແຕ່ເຮືອນມຸງໃບຕອງຂໍ ແອ້ມຟາກ ແອ້ມໄມ້ໄຜ່ເນາະ ກະມີ. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວທ່ານຜູ້ຊົມ. EP ຕໍ່ໄປນີ້ແມ່ນເຮົາຊິເດີນທາງໄປບ້ານວັງຈ້າງທ່ານຜູ້ຊົມເນາະ ຄຸ້ມນ້ຳເທີນເນາະ ຄຸ້ມວັງເທີນຄຳເນາະ ເມືອງນາກາຍ ແຂວງຄຳມ່ວນ. ນັ່ງເຮືອຂຶ້ນໄປອີກທ່ານຜູ້ຊົມ ປະມານ 30 ນາທີ ຫຼື ເຄິ່ງຊົ່ວໂມງ. ນີ້ຄືທ່າບ້ານສອງແຫຼກ ຊົນເຜົ່າມັງກອງເດ້ທ່ານຜູ້ຊົມ. ທິດເຕີມນ້ຳມັນຕໍ່ ນ້ຳມັນເຮົາຍັງຢູ່ປະມານ 5 ລິດບໍ່ເຮີ້ຍ? ໄປກັບໄດ້ເນາະ ບໍ່ພໍເດ້ເນາະ ພໍບໍ່ອາຈານ? ໃສ່ນ້ຳມັນເບນຊິນ. ປາກໍມາຂະໜາດ ໃຊ້ແຕ່ເຮືອໃນເຂດນີ້ເນາະ. ເຮືອສ່ຳນີ້ເຂົາຊື້ກັນເທົ່າໃດ? ເຮືອຍາວ ເຮືອໃຫຍ່ສ່ຳນີ້ 3 ລ້ານປາຍ. ໂອ້ ກໍບໍ່ແພງ ບໍ່ແພງເນາະ ປະມານ 3-4 ລ້ານ ທ່ານຜູ້ຊົມ ປະມານ 5-6 ພັນບາດຕໍ່ເຫຼັ້ມໜຶ່ງ. ນີ້ກະທີມງານເຮົາພາເດີນທາງອີກກະ ໄປ ສະບາຍດີ. ບ່າວຕຽງຄຳນາກາຍ. ເຮົາຈະເດີນທາງຕໍ່ໄປອີກ. ຖືວ່າເພິ່ນພາໄປທ່ຽວເມືອງຂອງເພິ່ນນະທ່ານຜູ້ຊົມເນາະ ມາເຖິງພາທົວເລີຍ. ບໍ່ໃຫ້ຍ່າງ ນັ່ງເຮືອຢ່າງດຽວ ນັ່ງເຮືອຢ່າງດຽວ. ນັ່ງຄັນນີ້ເລີຍ. ໂອເຄ ໂອເຄ ນັ່ງເຮືອດຽວຕ້ອງແຍກກັນນັ່ງເດ້ທ່ານຜູ້ຊົມ. ບາດນີ້ ເພາະວ່າຫົວເຮືອມັນເບີດ ມັນຈັ່ງໄປງ່າຍ ເນາະ. ມີແກ້ງໄດ້ຂຶ້ນໄປເນາະເພິ່ນວ່າ ມີແກ້ງ ແກ້ງສຳຄັນເລີຍລະບາດນີ້. ແກ້ງສຳຄັນ ແກ້ງໃຫຍ່ພ້ອມ. ໂອເຄ ເວີຍ ສະປີດ. ຈັບເວລາ ຈັບເວລາ 12 ບໍ່? 12:52. ໄລ່ໃສ່ 1 ໂມງຊະ. ໂອ້ ບໍ່ເນາະ 8 ນາທີບໍ່ໄດ້. ໂອເຄ. ເຮືອກຳລັງຂຶ້ນແກ້ງທ່ານຜູ້ຊົມ ແກ້ງຍາວ. ໂອ້ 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 ໄມ້ເຮັດເຮືອນີ້. ໂອ້ ໄຕ່ໄມ້ເຮືອ. ມືເດີ ມືເດີ ຮອດແລ້ວ. ອໍ ເຖິງແລ້ວຈ້າ ໃຊ້ເວລາໄປ 29 ນາທີ. ໂອ້ ເກືອບ ພໍດີເຮືອຈອດ 29 ນາທີ. ເກືອບເຄິ່ງຊົ່ວໂມງເນາະ ຮອດທ່າບ້ານພຸ້ນແລ້ວທ່ານຜູ້ຊົມ. 29 ນາທີ ເຖິງແລ້ວ ໄລ່ທີ່ເຄິ່ງຊົ່ວໂມງ. ເຄິ່ງຊົ່ວໂມງເນາະ ເດີນທາງເຂົ້າມາ ເຄິ່ງຊົ່ວໂມງ. ໂອ້ ຄັກແທ້ນີ້. ນີ້ບໍ່ທ່າໄປບ້ານເພິ່ນ. ໂອ້ ແຕ່ລະໝູ່ບ້ານນີ້ບໍ່ໄດ້ທຳມະດາເນາະ. ໝູ່ບ້ານລຶກລັບກາງປ່າອີກໝູ່ບ້ານໜຶ່ງທ່ານຜູ້ຊົມ. ນີ້ຄືບໍ່ແມ່ນເສັ້ນທາງເຂົ້າໝູ່ບ້ານນີ້ແຫຼະ. ທີມງານເຮົາເດີນທາງມາຮອດ ນີ້ແຫຼະທາງຂຶ້ນໝູ່ບ້ານ. ໂອ້ ຍ່າງກໍດີແລ້ວ. ແຕ່ລະໝູ່ບ້ານທີ່ເຂົ້າມານີ້ ໂອ້ ໂຫດ. ເປັນໝູ່ບ້ານສຸດທ້າຍແລ້ວທີ່ເຮົາຈະຂຶ້ນມາຮອດເທິງພີ້ທ່ານຜູ້ຊົມ ແລ້ວກໍບ້ານສຸດທ້າຍ ບ້ານວັງຈ້າງ ບ້ານວັງຈ້າງທ່ານຜູ້ຊົມເນາະ. ນີ້ເສັ້ນທາງຂຶ້ນໝູ່ບ້ານເພິ່ນ ຈັກໃກ້ຈັກໄກຍ່າງໄປນີ້ ບ່າວຈ້ອຍກໍຍັງທັນໄດ້ຮູ້ເລີຍທ່ານຜູ້ຊົມ. ບ້ານວັງຈ້າງນີ້ກໍອີກບ້ານໜຶ່ງທີ່ອາໄສຢູ່ໃນສາຍນ້ຳເທີນທ່ານຜູ້ຊົມເນາະ ເມືອງນາກາຍ ແຂວງຄຳມ່ວນ. ບໍ່ມີໄຟຟ້າ ສັນຍານອິນເຕີເນັດກໍໜ້າຈະບໍ່ມີເນາະທ່ານຜູ້ຊົມເນາະ. ເປັນໝູ່ບ້ານທີ່ຫ່າງໄກອີກໝູ່ບ້ານໜຶ່ງ. ດຽວເຂົ້າໄປເບິ່ງຄວາມເປັນຢູ່ຂອງເພິ່ນເນາະທ່ານຜູ້ຊົມ. ຍ່າງເຂົ້າມານີ້ປະມານ 500 ແມັດທ່ານຜູ້ຊົມ. ໂອ້ ເຂົາເຈົ້າກໍມາສ້າງບ້ານໄກເນາະ ພິລຶກໄປດັກກະດໍ. ເລີ່ມເຫັນຫຼັງຄາເຮືອນແລ້ວທ່ານຜູ້ຊົມ. ບ້ານວັງຈ້າງທ່ານຜູ້ຊົມເນາະ ວັງນ້ຳເທີນ ຄຸ້ມວັງນ້ຳເທີນ. ໂອ້ ຫຼັງບັກໃຫຍ່ເລີຍທ່ານຜູ້ຊົມ. ໂອ້ ຊາວບ້ານໄປໃສໝົດເດ້? ສົງໄສໄປໄຮ່ໝົດລະຊ່ວງນີ້. ເຮົາເຂົ້າມາຊົນນະບົດສຸດນີ້ນີ້ ໂຊກດີຢ່າງໜຶ່ງຄືຝົນບໍ່ຕົກເນາະ ແດດອອກ ແດດອອກກໍຢ່າມັນ. ບ້ານຫຼັງນີ້ກໍໃຫຍ່ໂຕມະໂຫລານເນາະ. ດຽວຖ້າທີມງານມາກ່ອນ. ຮ້ອນເນາະ ຢ່າມັນ ດີກວ່າຝົນຕົກ. ໂອ້ ແຖບນີ້ມີແຕ່ພູທັງໝົດເນາະ. ເຄີຍຂຶ້ນບໍ່? ກາຍໝູ່ບ້ານນີ້ເຄີຍຂັບເຮືອຂຶ້ນໄປບໍ່? ແຕ່ວ່າໄປເນາະ ເຄີຍຂັບໄປເນາະ. ມີແຕ່ເລາະສາຍນ້ຳເທີນມານີ້ເນາະ. ນ້ຳເທີນນີ້ໄຫຼມາແຕ່ໃສ? ມາແຕ່ພຸ້ນແຫຼະ ຊາຍແດນຫວຽດນາມ. ມາແຕ່ຫວຽດນາມເນາະ. ມັນໄຫຼ ມັນມາແຕ່ຕົ້ນຕໍມັນລະມາແຕ່ຫວຽດນາມພຸ້ນເນາະ. ເຂົາເຈົ້າບໍ່ໄດ້ເຮັດເຂື່ອນບໍ່ທາງຫວຽດ? ບໍ່. ມີແຕ່ທາງລາວເຮົານີ້ເນາະເຮັດເຂື່ອນເນາະ. ແບບມັນມີບ່ອນສຸດເດ້ນ້ຳ. ຮະ? ເບິ່ງຫັ້ນນະ ຕາມຄລິບ ບໍ່ມີບ່ອນສຸດເນາະ. ສຸດເລີຍ ນ້ຳເທີນ ອອກບໍ່ຄືນ້ຳຫ້ວຍ. ແບ່ງເປັນຫ້ວຍເດ້ຮອດ. ແຕ່ວ່າຕາມສາຍນ້ຳເທີນມີແຕ່ພູອ້ອມຮອບໝົດ ພູເຂົາອ້ອມຮອບໝົດເນາະ ພູເຂົາ ອຸທິຍານແຫ່ງຊາດໝົດແຫຼະແຖວນີ້. ຕອນນີ້ເຮົາຮອດຕີນໝູ່ບ້ານແລ້ວ. ໂອ້ ໝູ ຕົວໝູ. ໂອ້ ຖືວ່າອ້ອມຄັກຂະໜາດເນາະ ອ້ອມຄັກຂະໜາດເລີຍ. ໝູ່ບ້ານເພິ່ນເນາະ ທ່ານຜູ້ຊົມ ໝູ່ບ້ານລຶກລັບອີກໝູ່ບ້ານໜຶ່ງ ໝູ່ບ້ານກາງປ່າ ຂະໜາດແທ້ເລີຍລະທ່ານຜູ້ຊົມ. ຍາກທີ່ຜູ້ຄົນຈະເຂົ້າມາເຖິງໝູ່ບ້ານນີ້. ກະໂຕບ່າວຈ່ອຍເອງນີ້ກໍຍັງເຂົ້າມາຍາກແລ້ວ ຕ້ອງມີຄົນພື້ນຖານ ໄດ້ແຈ້ງເຈົ້າໜ້າທີ່ກຸ່ມ ປກສ ເຂດ ຫົວໜ້າໜ່ວຍ ຫົວໜ້າຄຸ້ມ ນາຍບ້ານ. ໂອ້ ອຶກກະທຶກດຶກເນາະ ເຮົາເຂົ້າມານີ້ກະແຮງຄ້າງ ແຮງຄ້າງຄືນ ແຮງໄດ້ແຈ້ງຫຼາຍຂະແໜງການ ຈົນບ່າວຈ່ອຍເວົ້າຫຼິ້ນໆວ່າ ແຈ້ງ 12 ຂະແໜງການ. ໂອ້ ໃບຄໍ ໂອ້ ນີ້ມັນຮ້ອນໂພດຕາຍຢູ່ເຮືອນນີ້ບໍ່? ນັ່ງຢູ່ໃສເຈົ້າ? ນັ່ງຢູ່ໃນເຮືອນບໍ່ເຈົ້າ? ບໍ່ ກໍດຽວນັ່ງຢູ່ໃນພຸ້ນມັນຈັ່ງເຢັນເນາະ ນັ່ງຢູ່ພີ້ມັນຮ້ອນ. ໄປ ເຊົາເມື່ອຍກ່ອນບໍ່? ເຊົາເມື່ອຍກ່ອນ. ຂຶ້ນມາ ຂຶ້ນມາ ເຊີນ ເຊີນ ເຊີນ. ເຈົ້າ ເຈົ້າ. ແຂວງຄຳມ່ວນ ເມືອງນາກາຍ ບ້ານວັງເທີນຄຳ. ຢ່າເວົ້າ ຢ່າເວົ້າໂພດ ຢ່າເວົ້າໂພດ. ຄຸ້ມວັງຈ້າງເນາະ ວັງຈ້າງ ຂຶ້ນກັບບ້ານເທີນຄຳ. ຕົວນີ້ເຮືອນຫຼັງນີ້ໜ້າຈະສ້າງມາດົນແລ້ວທ່ານຜູ້ຊົມເນາະ. ຕຳເຂົ້າຢູ່ໃນເທິງເຮືອນຄືກັນທ່ານຜູ້ຊົມ. ເຫັນບໍ່ ກ່ອງທີ່ລ່າງເພິ່ນ ມັນມີເປັນກ່ອງ ເວລາຕຳແລ້ວກໍແທກກັນ ແລ້ວກໍສຽງປຸ້ມ ປຸ້ມ ປຸ້ມ ເຮັດໃຫ້ເສືອຢ້ານທ່ານຜູ້ຊົມ. ຫຼັງນີ້ໜ້າຈະສ້າງຂຶ້ນມາຍັງບໍ່ຮອດປີຕາມເບິ່ງນະທ່ານຜູ້ຊົມ. ມຸງໃບຕອງຂໍ ໃບຂໍ. ເຂດນີ້ມີແຕ່ໃບຕອງຂໍນີ້ແຫຼະ ເອົາມາມຸງເຮືອນ ມຸງຖຽງ ຖຽງໄຮ່ເນາະ. ໂອ້ ລາວເຮັດຄັກເດ້ ເສົາລາວກໍບັກໃຫຍ່ນະ. ນັບມື້ນັບຈະຫາເບິ່ງໄດ້ຍາກແລ້ວທ່ານຜູ້ຊົມເນາະ ເຮືອນທີ່ມຸງດ້ວຍໃບຕອງຂໍແບບນີ້ ກໍເລີ່ມຈະມີມຸງສັງກະສີເຂົ້າມາແລ້ວ ແຕ່ວ່າບາງຄອບຄົວເພິ່ນບໍ່ມີງົບເຮັດງົບສ້າງ ເພິ່ນກໍຍັງໃຊ້ໃບຕອງຂໍນີ້ຢູ່ເນາະ. ກໍໜ້າຈະບໍ່ມີຊານເລີຍ ເຮືອນມັນບໍ່ມີເກີຍບໍ່ມີຫຍັງເລີຍ. ເຈົ້າຂອງເຮືອນບໍ່ຢູ່ທ່ານຜູ້ຊົມ. ຫຼັງໃຫຍ່ເຕີບເນາະ ໜ້າຈະແມ່ນຄອກໄກ່ທ່ານຜູ້ຊົມເນາະ ຄອກໄກ່ ຄອກໝູ. ເປັດບໍ່ຄ່ອຍເຫັນເພິ່ນລ້ຽງນະ ເປັດ. ໄກ່ອອກມາແລ້ວ. ໂອ້ ຈິບໆໆໆ ໄກ່ ລ້ຽງໄກ່ ຄອກໄກ່. ອຸທິຍານແຫ່ງຊາດນາກາຍນ້ຳເທີນ. ກິນເນາະ. ໂດຍ. ຫຼາຍເນາະ ຄວາຍບ້ານເຈົ້າເນາະ. ແມ່ນລະ. ປະມານຈັກຮ້ອຍໂຕເກາະ? ປະມານ 300 300 ປາຍລະ. ໂອ້ 300 ໂຕເນາະ. ເຈົ້າຈັກໂຕເຈົ້າເກາະ? 50 ປາຍ. 50 ປາຍຄວາຍນະ. ໂດຍ. ງົວເດ? ງົວສອງໂຕ. ໂອ້ ບໍ່ໄດ້ລ້ຽງງົວນະ. ນິຍົມລ້ຽງຄວາຍເນາະ. ແມ່ນລະ. ລາຄາມັນແພງເນາະ. ໂດຍ. ອໍ ໂຕ 50 ປາຍໂຕນີ້ກໍສ່ຳຊິເອົາແລ້ວເງິນ ຢາກໄດ້ລົດຢູ່ເນາະ. ລ້ຽງງ່າຍເນາະ ບໍ່ໄດ້ຜູກບໍ່ຊ່ວງນີ້? ບໍ່. ປ່ອຍເລີຍ ຕາມທຳມະຊາດ. ແມ່ນລະ. ປ່ອຍເລີຍເນາະ ຄວາຍເນາະ. ໂດຍ. ໂອເຄ ເອົາ ຂອບໃຈ ຂອບໃຈ. ຈ້າ ຈ້າ ຈ້າ. ເຫັນບໍ່ ຊາວບ້ານ ຊາວບ້ານເພິ່ນວ່າ ຄວາຍໃນບ້ານເພິ່ນ 300 ໂຕ ທ່ານຜູ້ຊົມ. ໂອ້ຍ ຫຼາຍເລີຍ. ແລ້ວບໍ່ ສະເພາະໂຕຂອງລາວເອງນີ້ມີ 50 ໂຕ. ໂອ້ ເສດຖີບ້ານນອກເລີຍ 50 ໂຕ. ໂຕໜຶ່ງຢ່າງຂີ້ຫຼ້າຍກໍໂຕ 25,000 20,000 ກວ່າແລ້ວ ຮອດ 30,000 ຮອດ 50,000 ພຸ້ນລະບາງໂຕ. ເຮົາເຂົ້າມາບ້ານນີ້ຄ່ອນຂ້າງຈະງຽບເນາະທ່ານຜູ້ຊົມ ໜ້າຈະໄປໄຮ່ໄປສວນເບິດແລ້ວ. ໂອ້ ຄວາຍນີ້ງາມນີ້ທ່ານຜູ້ຊົມ ເບິ່ງແຕ່ລະໂຕເນາະ ຕຸ້ຍພີດີງາມ. ອໍ ໂຕຫຼາຍໝື່ນຕົວະ ຫຼາຍໝື່ນໄດ໋ນີ້ ແຕ່ລະໂຕນີ້ທ່ານຜູ້ຊົມ. ບໍ່ໄດ້ແທງເຂົ້າເລີຍ. ໂອ້ ປ່ອຍທຳມະຊາດຈັ່ງພໍດອກ ຈັ່ງຕຸ້ຍພີດີງາມ. ໂຕຫຼາຍໝື່ນເດ້ທ່ານຜູ້ຊົມ. ເຮົາຄິດວ່າເພິ່ນຜູກໄວ້ຢູ່ກ້ອງຕີລາງ ແຕ່ເພິ່ນບໍ່ໄດ້ຜູກເດ້ ປ່ອຍທຳມະຊາດເລີຍລາວວ່າ. ສຽວ. ເພິ່ນຕາກຫຍັງເດ້ນີ້ທ່ານຜູ້ຊົມນີ້. ຫືດບໍ່? ຢາສູບບໍ່? ຢາສູບບໍ່? ຢາສູບ. ແມ່ນບໍ່? ຢາສູບ. ເຈົ້າສູບເອງບໍ່? ຂ້ອຍສູບເອງ. ໂອ້ ແມ່ເຖົ້າສູບ ຢາສູບແລ້ວພາສາມັງກອງວ່າໃດ? ພາສາເຈົ້ານະ? ຫືດ. ຫືດ. ພາສາ ຊາຂ້ອຍເລີຍກະເຮີດ ເຮີດ ຂ້ອຍເລີຍໄຂ່ຂາ. ໂອ້ ພໍ່ແມ່ບໍ່ມີ ຜົວບໍ່ມີ ຢູ່ຜູ້ດຽວ. ໂອ້ ໄຖ່ຂາບໍ່ອັນນີ້? ໄຖ່ຂາ ໄຖ່ຂາ ຢູ່ຜູ້ດຽວ ຢູ່ຜູ້ດຽວ. ລູກຜົວບໍ່ມີ ຜົວບໍ່ມີ ພໍ່ແມ່ບໍ່ມີ ອ້າຍນ້ອງບໍ່ມີ ຢູ່ຜູ້ດຽວ. ໄຖ່ຂານີ້ຄວາມໝາຍຄືນະ? ກໍຂ້າທອງເຫຼືອງຫັ້ນແຫຼະ. ບໍ່ ຂ້າທອງເຫຼືອງຫັ້ນແຫຼະ. ແມ່ເຖົ້າເລີຍບໍ່? ເພິ່ນມາຢູ່ເຫິງແລ້ວ. ໂອ້ ແຕ່ກ່ອນລະຢູ່ພຸ້ນ ຢູ່ພຸ້ນນ້ຳເທີນພຸ້ນ. ໂອ້ ຕາຍໝົດແລ້ວ ຍັງສອງສາມຄົນແລ້ວ. ລົງມາ ເຂົາລົງມາ ເຂົາລົງມາ. ຕາຍຫຼາຍບໍ່ແມ່ເຖົ້າ? ເສຍຊີວິດຫຼາຍບໍ່? ເສຍຊີວິດຫຼາຍບໍ່? ເສຍຫຼາຍ. ເກືອບເບິດບ້ານເນາະ. ໝົດບ້ານ ເບິດບ້ານເລີຍ. ຍັງບໍ່ຮອດ 10 ບໍ່ຮອດຊ້ຳ 10 ຄົນ. ຕາຍໝົດລະມຶກແລ້ວເຂົາເມືອ. ຂ້ອຍຢູ່ລະພຸ້ນ. ໂດຍ ເອົາລູກໄປກ່ອນເດີ ໄປກ່ອນ. ຂາຕົກ ແມ່ນເບິດແມ່ນບໍ່? ໄຖ່ຂາເຮົາເບິດແມ່ນບໍ່? ຜູ້ດຽວເຮົາ ຜູ້ດຽວເຈົ້າເນາະ. ໂອ້ ຜູ້ດຽວລາວເປັນໄຖ່ຂາ. ໂອ້ ຍັງແຕ່ສາມເຮືອນ ຍັງສາມເຮືອນ. ໄຖ່ຂານີ້ຄືຂາທອງເຫຼືອງເນາະ ຂາທອງເຫຼືອງ ທີ່ອາໄສຢູ່ໃນປ່າ. ແມ່ນ ແຕ່ກ່ອນເຂົາເຈົ້າຢູ່ຕາມພູຕາມຜາ ຍ້າຍໄປເລື້ອຍ. ມີຈິງເນາະ ມີຈິງເນາະ ມີຈິງ ຂາທອງເຫຼືອງ ຂາທອງເຫຼືອງ. ແຕ່ກ່ອນກະ ຄັນເຂົາເຈົ້າບໍ່ ໜ້າຈະເກີດໂລກອັນໃດອັນໜຶ່ງ ໜ້າຈະເກີດໂລກອັນອະຫິວາອັນໃດອັນໜຶ່ງແຫຼະ ທີ່ວ່າເຮັດໃຫ້ເຂົາເຈົ້າເສຍຊີວິດເບິດບ້ານ ເບິດບ້ານເລີຍ ເບິດບ້ານ ແລ້ວເອົາລົງມາທັນແຕ່ 10 ປາຍຄົນ. ໂອ້ ທາງການເພິ່ນອົບພະຍົບລົງມາ. ຄັນຊັ້ນແມ່ນໝົດເລີຍເນາະ ດັບໝົດເລີຍ ເບິດແທ້. ໂຊນນີ້ຍັງດັ້ງເດີມຢູ່ ດັ້ງເດີມເນາະ. ດ້ານສົ້ນຂອງໝູ່ບ້ານທ່ານຜູ້ຊົມ ງົວຄວາຍສຽງອຶກທຶກລຶກນອງເລີຍ. ຄວາຍຫຼາຍອີ່ຫຼີບ້ານນີ້ 300 ກວ່າໂຕພຸ້ນນະ. ແຖວນີ້ຍັງເປັນດັ້ງເດີມຫຼາຍເດ້ທ່ານຜູ້ຊົມ. ໂອ້ເນາະ ເຮົາໄດ້ເລາະໝູ່ບ້ານແລ້ວກໍໄດ້ຮູ້ຈັກກັບແມ່ເຖົ້າຜູ້ໜຶ່ງ ລາວເປັນໄຖ່ຂາເນາະ ດັ່ງທີ່ວ່າ ທີ່ເວົ້າກັນມາເນາະ ຖືວ່າເສຍຊີວິດກັນ 70 ກວ່າຄົນ ເກືອບໝົດບ້ານ ກໍໄດ້ອົບພະຍົບລົງມາ. ແຕ່ກ່ອນເຂົາເຈົ້າຫາຢູ່ຫາກິນຢູ່ໃນປ່າ ນອນໃນປ່າເລີຍ ຢູ່ຍອດນ້ຳເທີນພຸ້ນນະ. ໂອ້ ຕາມພູນນະ ເຂົາເຈົ້າຫາຢູ່ຫາກິນ. ນີ້ກໍເປັນເຮືອນຂອງເຂົາເຈົ້າທ່ານຜູ້ຊົມ. ເຮົາເລາະຊົມເບິ່ງເຮືອນດັ້ງເດີມກ່ອນ ເຮືອນແຕ່ກ່ອນກໍມີແຕ່ແບບນີ້ແຫຼະ ແຕ່ກ່ອນເນາະ ແຕ່ກ່ອນມີແຕ່ເຮືອນລັກສະນະແບບນີ້ ແລ້ວຈະໄປເບິ່ງເຮືອນເສດຖີຢູ່ນີ້ ທີ່ເພິ່ນຢູ່ກ່ອນເນາະ ປຸກລຸກປຸກສ້າງຢູ່ກ່ອນ. ແຖວນີ້ຕຳເຂົ້າເທິງເຮືອນມາເລີຍແຖວນີ້ເນາະ ຕຳເຂົ້າເທິງເຮືອນ ເຮົາສັງເກດເບິ່ງ ກ້ອງຕະລ່າງທ່ານຜູ້ຊົມ ກ້ອງຕະລ່າງເພິ່ນກໍມີເສົາລົງມານ້ອຍໆແບບນັ້ນນະ ແລ້ວກໍມີກະປາງໄມ້ເນາະ ມີກະປາງໄມ້ ໃຫ້ມັນມີສຽງອອກ ມີກະປາງໄມ້ ໃຫ້ມີສຽງກ້ອງສະທ້ອນທ່ານຜູ້ຊົມ. ຕຳເຂົ້າໄລ່ເສືອເພິ່ນວ່າ ສະໄໝແຕ່ກ່ອນແມ່ນມີເສືອຫຼາຍເພິ່ນວ່າ. ນີ້ທ່ານຜູ້ຊົມ ເວລາຕຳກະແທກກັນ ປົງ ປົມ ປົມ ສຽງມັນເຮັດໃຫ້ເສືອນີ້ບໍ່ກ້າລົງມາເພິ່ນວ່າ. ເຫັນບໍ່ ມັນເປັນກ້ອງ ເປັນປ່ອງເດ້ ມີຮູ ໂຄນໄມ້ເນາະ ເຮັດໃຫ້ໄລ່ເສືອເພິ່ນວ່າ. ທາງພຸ້ນກໍມີເພື່ອນເຮົານະ. ແຖວນີ້ເປັນເຮືອນດັ້ງເດີມທັງໝົດ ທ່ານຜູ້ຊົມ ສັງເກດທາງໜ້າກໍມີ ຫຼາຍຫຼັງເຕີບ. ໃຊ້ໂຊລາເຊວ ແຜງນ້ອຍໆ ແຜງໜຶ່ງເນາະ ພໍໄດ້ໃຊ້ ພໍໄດ້ໃຊ້ ເຈົ້າໃຊ້ພໍໄດ້ໃຊ້ດອກໄຟດອກນີ້. ຖືວ່າແຖບນີ້ເປັນເຮືອນດັ້ງເດີມໝົດເລີຍເນາະ. ຢູ່ກະປອກກະແປັກ ມຸງໃບຕອງຂໍ ຄ້າຍໆກັບເຮືອນເຜົ່າຕອງເຫຼືອງແຫຼະທ່ານຜູ້ຊົມ ເຂົາເອີ້ນຂາຕອງເຫຼືອງ. ເພິ່ນກໍລົງມາຢູ່ປະປົນກັບຊາວບ້ານແບບນີ້ລະ. ໄປໃສເກາະ? ເຮັດຄົວໄຮ່ຢູ່ນີ້. ເຮັດຄົວ? ຄົວໄຮ່. ໂອ້ ຄົວໄຮ່. ເຮັດໄຮ່. ເຮັດສວນຢູ່ນີ້ເວີຍ ແຄມເຮືອນ. ໂອ້ຍ ສວນແຄມເຮືອນ. ເອີ ແຄມບ້ານ. ແຄມບ້ານ. ບໍ່ໄດ້ໃສ່ຮອດເກີບບໍ່? ນີ້ເຮົາບໍ່ໄດ້ຖື. ບໍ່ໄດ້ຖືເກີບ. ຈັກຄົນໄປໄຮ່ນະ? ໝອກດຽວຫັ້ນແຫຼະໄປ. ໄປບໍ່ໄກປານໃດເນາະ. ເດີນເດ້. ໂອ້ ທາງໃນ ຍ່າງຊົນນີ້ກໍຮອດແລ້ວ. ເອີ ໂອ້ ເຮັດຮົ້ວເຮັດສວນ. ມີອັນພ້າເຫຼັ້ມໜຶ່ງໄປເນາະ. ຢູ່ນີ້ເຮັດໄຮ່ບໍ່ ຫຼືເຮັດນາຢູ່ນີ້? ເຮັດນາ. ນີ້ແຫຼະເຮັດສວນສາລີ. ເຮັດສວນສາລີເນາະ. ເຈົ້ານີ້ເຮັດນາເນາະ. ປີໜຶ່ງໄດ້ເຂົ້າຈັກສອບ ຈັກເປົາຈັ່ງໃດ? ເຄີຍກິນນາປີໄດ້ 50 60. 50 60 ພໍໄດ້ກິນເນາະ. ເອີ ພໍໄດ້ກິນ. ຖືວ່າບໍ່ຂາດເນາະ ເຂົ້າເນາະ. ເອີ ບໍ່ຂາດ. ນາປີກໍເຮັດ ນາແຊງກໍເຮັດ. ເຮັດ. ໂອ້ ເອົາລົດໄຖເດ້ເນາະ. ເອີ ລົດໄຖເນາະ ຫຼືວ່າເອົາຄວາຍໄຖ? ເອີ ປີນີ້ລະເອົາໄຖແລ້ວ. ໂອ້ ຄວາຍກໍລ້ຽງຄືເຂົາບໍ່? ຄວາຍເຈົ້າຈັກໂຕ? ຄວາຍເຈົ້າ ສາມໂຕ. ສາມໂຕ ບໍ່ຫຼາຍເນາະ. ເອີ ບໍ່ຫຼາຍ. ໄດ້ລູກຈັກຄົນລະເຈົ້າ? ຮະ? ລູກ ຫ້າຄົນ. ເມຍເດ້? ເມຍຍັງ. ເມຍຈັກຄົນ? ເມຍກໍໂຕໜຶ່ງຫັ້ນແຫຼະ. ໂອ້ ຢ່າວ່າສອງຄົນ. ຊື່ໃດເຈົ້ານະ? ລືມຖາມຊື່ລະ. ຮະ? ຊື່ເຈົ້າແນວໃດ? ຊື່ອ້າຍເຜີຍ. ອ້າຍເຜີຍ. ເອີ ໂດຍໆ ຂອບໃຈເດີ. ອ້າຍເຜີຍເພິ່ນອອກໄປເຮັດຮົ້ວເຮັດສວນ. ຖືວ່າດ້ານນີ້ແມ່ນປຸກລຽນກັນເລີຍ ໂຊນນີ້ເນາະ ດ້ານຫົວບ້ານທ່ານຜູ້ຊົມ. ສ່ວນຫຼາຍຈະມີແຕ່ເຮືອນມຸງໃບຕອງຂໍ ແອ້ມຟາກ ແອ້ມໄມ້ໄຜ່ເນາະ. ກໍມີເຮືອນແປ້ນກໍຫຼາຍເດ້ທ່ານຜູ້ຊົມ ຜູ້ເຂົາເຈົ້າມີເງິນ ຈ້າງເຂົາໄປເລື່ອຍໄມ້ເລື່ອຍຕອກ. ການຄ້າຂາຍບໍ່ມີເລີຍເດ້ບ້ານນີ້ທ່ານຜູ້ຊົມ. ເຮົາບໍ່ຮູ້ວ່າມີສຸກສາລາຫຼືບໍ່ເນາະ ແຕ່ຊາວບ້ານເພິ່ນເຮັດນາແຊງ ນາປີ ນາປັງ ເຂົ້ານາເດ້. ສະບາຍດີ ສະບາຍດີເຈົ້າ. ເຂົ້ານາເດ້ເນາະແມ່ເຖົ້າເນາະ. ເອີ ເຂົ້ານາງາມເນາະ ເຂົ້ານາເນາະ. ໄດ້ຈັກເປົາປີນີ້? ປູນ. ຮະ? ປູນຈັດ. ໄດ້ສີ່ເປົາບໍ່? ຕັນ. ຮະ? ບໍ່ງາມ. ບໍ່ງາມ. ໄດ້ຈັກເປົາເກາະ? ສີ່. ສີ່ນີ້ບໍ່? ສີ່ນີ້ບໍ່? ສີ່ນີ້. ສີ່ເປົາໜຶ່ງ. ສີ່. ໄດ້ໜ້ອຍເນາະ. ຈັກຄົນເຮືອນເຈົ້າແມ່ເຖົ້າ? ຈັກຄົນເຮືອນເຈົ້າ? ປະເກ ຕະປູນ ກວນ. ຕະກວນ ມວຍບ່າວໄປ ໂປນເຊີງ ຕະເປີດ ຕະປູນ ຕະກວນ ແປດຄົນບໍ່? ເອີ. ແມ່ນບໍ່? ເອີ. ນັບຄືກັນບໍ່? ເຈົ້າກໍນັບຄືຂ້ອຍນັບບໍ່? ເອີ. ໂອ້ຍ ບໍ່ພໍກິນແລ້ວ ເຂົ້າຄົນຫຼາຍ. ເອີ. ບໍ່ພໍກິນເນາະ. ໂອ້ ຄືໄດ້ໜ້ອຍແທ້ເຈົ້າ ນານ້ອຍບໍ່? ນານ້ອຍບໍ່? ນານ້ອຍ. ໂອ້ ເອົາ ຂອບໃຈເດີ ຂອບໃຈເດີ. ເພິ່ນກໍອຶດເຂົ້າ ປົກກະຕິເຂົາຈະບໍ່ໄດ້ຄ່ອຍອຶດເຂົ້າໃນເຂດນີ້ເນາະ ແຕ່ວ່າເພິ່ນອຶດເຂົ້າທ່ານຜູ້ຊົມ. ບ້ານວັງຈາງນີ້ເປັນບ້ານສຸດທ້າຍເລີຍເດີທ່ານຜູ້ຊົມເນາະ ເປັນບ້ານສຸດທ້າຍຂອງເຂດນ້ຳເທີນ ສຸດສາຍນ້ຳເທີນວ່າຊັ້ນຊະ. ບໍ່ມີບ້ານໃດແລ້ວບ້ານນີ້ ມີແຕ່ບ້ານນີ້ບ້ານດຽວ. ບ້ານແຫ່ງນີ້ນີ້ມີ 70 ຫຼັງຄາເຮືອນເນາະທ່ານຜູ້ຊົມ. ຊາວບ້ານນີ້ເປັນ ເຂົາຕີຢູ່ໃນໝວດຊົນເຜົ່າມັງກອງ ຫຼາຍເລີຍມັງກອງເນາະທ່ານຜູ້ຊົມເນາະ. ຢູ່ສະຫວັນນະເຂດກໍມີ ຢູ່ຄຳມ່ວນນີ້ກໍມີເນາະ ມີພາສາປາກເວົ້າເປັນພາສາຊົນເຜົ່າຂອງຕົນເອງທ່ານຜູ້ຊົມເນາະ. ເຊິ່ງພາສາບຣູເນາະ ເອີ້ນພາສາບຣູ ພາສາບຣູ ພາສາມັງກອງນີ້ຄ້າຍໆກັນ ສຳນຽງການເວົ້າ ແຕ່ອາດຈະຟັງບໍ່ຄ່ອຍເຂົ້າໃຈຫຼາຍເນາະ. ຄືເວົ້າກັບບ່າວຈ້ອຍນີ້ ເພິ່ນນັບກໍຄ້າຍໆກັນ ແຕ່ວ່າພາສາການກິນເຂົ້າກິນນ້ຳກໍບໍ່ຢາກຄືກັນແຫຼະ. ຍົກຕົວຢ່າງວ່າ ກິນເຂົ້າກໍຈາວະ ທາງບ່າວຈ້ອຍກໍທາງສະຫວັນນະເຂດເນາະ ບຣູສະຫວັນນະເຂດກໍວ່າຈາໂດຍ ບັດນີ້ນະທ່ານຜູ້ຊົມ. ເປີເມາະນີ້ໄປໃສ ທາງບ່າວຈ້ອຍຈະປອດຈະແຣະ ປອດຈະແຣະ ປະມານນີ້ເນາະທ່ານຜູ້ຊົມເນາະ. ພາສາປາກເວົ້າບໍ່ຄືກັນ 100 ເປີເຊັນເນາະ ແຕກຕ່າງກັນຫຼາຍເປີເຊັນແລ້ວ. ຂ້າງໆປ່ານີ້ກໍມີເຮືອນຢູ່ທ່ານຜູ້ຊົມເນາະ. ເຂົາເຈົ້າກໍປູກຜັກຢູ່ເດ້ທ່ານຜູ້ຊົມເນາະ ປູກຜັກສວນຄົວນີ້ ມີໂຫລະພາ ຜັກອີ່ຕູ່ ກອກມະເຂືອ ຕົ້ນໝາກນາວ ໂອ້ ຕົ້ນມະລະກໍ ໝາກຫຸ່ງກໍ ເຂົາເຈົ້າບໍ່ໄດ້ຄ້ານເດ້ທ່ານຜູ້ຊົມ ເຂົາເຈົ້າກໍດຸໝັ່ນ ຮູ້ເຮັດຮູ້ຫາຮູ້ສ້າງຢູ່ດອກ. ບັນຍາກາດໃນບ້ານເພິ່ນນະທ່ານຜູ້ຊົມ. ກໍໜ້າຈະເປັນ EP ນີ້ EP ທີ່ໃກ້ຈະສິ້ນສຸດການເດີນທາງຂອງເມືອງນາກາຍທ່ານຜູ້ຊົມ. ຍັງອີກບ້ານໜຶ່ງຄືຂາເຮົາກັບພຸ້ນແຫຼະທ່ານຜູ້ຊົມ ເຂົາເອີ້ນວ່າບ້ານທ່າໄພບ້ານ ບ້ານທ່າໄພບ້ານ. ກໍຈະເປັນ EP ຕອນເຊົ້າຂອງວັນຖັດໄປທີ່ເຮົາຈະລົງໄປຖ່າຍທຳຕອນເຊົ້າ ແລ້ວກໍຕອນທ່ຽງເຮົາກໍເດີນທາງກັບເລີຍ ນັ່ງເຮືອອີກ 12 ຊົ່ວໂມງ ລ່ອງນ້ຳເທີນອີກທ່ານຜູ້ຊົມເນາະ. ລ່ອງນ້ຳເທີນກັບສູ່ເມືອງນາກາຍ ແລ້ວບ່າວຈ້ອຍກໍຈະເດີນທາງໄປເມືອງມະຫາໄຊອີກເທື່ອໜຶ່ງ. ຄັນບໍ່ຊັ້ນກໍຈະເດີນທາງກັບສູ່ເມືອງອາດສະພອນ ແລະ ກັບສູ່ເມືອງເຊໂປນ ແຂວງສະຫວັນນະເຂດເລີຍເນາະ. ຝາກຕິດຕາມ ຝາກກົດໄລ ຝາກກົດແຊ ເຂົ້າມາຄອມເມັນໃຫ້ກຳລັງໃຈບ່າວຈ້ອຍໄດ້ເດີທ່ານຜູ້ຊົມເນາະ. ເຂດດິນປຸກສ້າງ ສະແດງວ່າຫຼັກເຂດດິນປຸກສ້າງເນາະທ່ານຜູ້ຊົມ ເພາະວ່າເຂດນີ້ເປັນເຂດອຸທິຍານແຫ່ງຊາດ ເຂົາເຈົ້າຈະຫວງຫ້າມເດ້ ບໍ່ໃຫ້ບຸກລຸກປ່າທາງພຸ້ນອີກເດ້ ຕອນທາງຫຼັງພຸ້ນເນາະ. ນີ້ກໍຍັງຈະກາຍໄປແລ້ວເດ້ນີ້ ກາຍຫຼັກໄປແລ້ວເນາະ ເຂົາເຈົ້າຈະຫ້າມໄວ້ເນາະ ເຂດອຸທິຍານແຫ່ງຊາດຫັ້ນນະ. ບ້ານນີ້ກໍຖືວ່າຢູ່ສູງກວ່າໝູ່ລະທ່ານຜູ້ຊົມ ແລ້ວກໍເປັນບ້ານສຸດທ້າຍເນາະ ນ້ຳຈະບໍ່ຂັງເວລາຝົນຕົກນີ້ ບໍ່ໄດ້ເປື້ອນເນາະ. ຫົວໜ້າເຜົ່າອອກມາແຕ່ຫັ້ນບໍ່? ແມ່ນລະ ອອກມາແຕ່ຫັ້ນ ເຂົາວ່າ ເຂົາມາຢູ່ບ້ານຊື່ ແຕ່ວ່າພວກນັ້ນມັນ ເພິ່ນຊວນກິນເຂົ້າ ສະໄໝແຕ່ກີ້ກໍຢູ່ພຸ້ນ. ບໍ່ແມ່ນຫົວໜ້າເຜົ່າແທ້ເນາະ. ກໍແທ້ຫັ້ນແຫຼະ ຫົວໜ້າເຜົ່າເລີຍ. ແຕ່ ແຕ່ວ່າ ໂຕນີ້ເດ້ ລູກຫຼານໂຕນັ້ນແຫຼະ ແນ່ນອນແຫຼະ ລູກຫຼານໂຕນັ້ນ. ໂຊເລຫົວໜ້າເຜົ່າຕົງເຫຼືອງເນາະ. ໂຕນີ້ແຫຼະລອຍເລີຍ. ສົມພໍຢາກ ກິນເຂົ້າເຮືອນໃນບ້ານທ່ານຜູ້ຊົມ ແກງປາເນາະ. ຢາກຮຽນໜັງສືນຳ ຢາກຮຽນພາສານຳເພິ່ນກໍບໍ່ໄດ້ ເຂົາບໍ່ເວົ້າແລ້ວ. ເພິ່ນເວົ້າເລື່ອງການຂ້າຄວາຍທ່ານຜູ້ຊົມ. ຂາຍ ຂ້າຄວາຍຂາຍ. ປີໃດຂາຍ 19 ໂຕນະ? ປີຊືນນີ້ ປີຊືນນີ້ຂາຍ 19 ໂຕ. ຂາຍມາເຮັດເຮືອນບໍ່? ບໍ່ໄດ້ເຮັດຫຍັງເລີຍ ຊື້ໄປຂາຍ. ຊື້ກິນ. ອໍ ເຈົ້າຂາຍຄວາຍເຈົ້າເອງ ຫຼືເຈົ້າໄປຊື້ມາຂາຍຕໍ່? ຊື້ໄດ້ ຄວາຍຕົວເອງນະ. ໂອ້ ຊື້ນຳແດ່ຂາຍນຳແດ່ ຈູງໄປຂາຍຢູ່ໃສເກາະ? ຂາຍຊຽງຂວາງ. ໂອ້ໂຫ ອອກຫຼັກ 20 ຈູງອອກຫຼັກ 20. ອອກຫຼັກ 20 ຈ້າງລົດໄປສົ່ງຊຽງຂວາງ. ຈູງລັດຕາມປ່າຕາມດົງເລີຍເນາະ. ແມ່ນແຫຼະ ໄປອອກທາງອັນນາກາງ ແລ້ວກໍອັນອອກນາຫວ່າງນາຮາວ. ໂອ້ ຂຶ້ນທາງທ່າໄພບ້ານຫັ້ນ. ໂດຍ. ໂອ້ ຈູງໄປ ຈ້າງເຂົາຈູງ ຈ້າງເຂົາຈູງໂຕລະລ້ານບໍ່? ໂຕລະ ທາງສອດໄປພຸ້ນບໍ່? ແມ່ນລະ ທາງຍ່າງຫັ້ນແຫຼະເນາະ. ຍ່າງຫັ້ນແຫຼະ. ລົດຈັກໄປໄດ້ຢູ່ບໍ່? ດຽວນີ້ໄດ້ແລ້ວ ດຽວນີ້ ແຕ່ກີ້ບໍ່ໄດ້. ໂອ້ ເຂົາບໍ່ເຮັດທາງເດ້ຊັ້ນ. ໂອ້ ເຂົາລັກເຮັດເອົາ ລັກເຮັດ. ທາງຄົນຍ່າງຫັ້ນແຫຼະ. ທາງຄົນຍ່າງເນາະ ແບບບືນໄປວ່າຊັ້ນຊະ. ບືນ ຍ່າງແລ້ວລົດໄຖກໍຈະຮອດອັນນັ້ນແລ້ວ ຈະຮອດນາກາງ. ໂອ້ ນາກາງ ໄທຫັ້ນນະ. ດຽວນີ້ຊິໄປແລ້ວນະ. ກໍແມ່ນ ຕອນທີ່ເຮົາໄປຊຸນັ້ນກໍເຂົາກໍເຮັດແລ້ວ ເຮົາໄປຕອນເຮົາເຮັດວຽກກໍ ຖືວ່າບ້ານນີ້ມັນຄ້າຊື້ຄວາຍກັນກັບພຸ້ນລະ ຈູງອອກຫຼັກ 20 ໄປຂາຍຊຽງຂວາງເພິ່ນວ່າ. ນີ້ບ່າວເພິ່ນນີ້ຖືວ່າຄ້າຂາຍຄວາຍຕະຫຼອດ. ຈັກໜ້ອຍເພິ່ນຂາຍຄວາຍອີກ 40-50 ໂຕນີ້ ເພິ່ນກໍຊິໄປຊື້ລົດວີໂກ້ມາຂີ່. ໂອ້ຍ ຢ່າ ບໍ່ມີທາງໄປເນາະ ວີໂກ້ເນາະ. ຢ່າລະ ຄັນວ່າມີທາງລົດນີ້ກໍຊື້ອີ່ຫຼີເດ້ເຂົາເຈົ້ານີ້. ບໍ່ຈຳເປັນເນາະ. ບໍ່ ຊື້ກໍໄດ້ ເອົາເມຍນ້ອຍ. ໂອເຄ ທ່ານຜູ້ຊົມ ພາທ່ານຜູ້ຊົມເລາະຊົມຄວາມເປັນຢູ່ຂອງບ້ານວັງຈ້າງ ທ່ານຜູ້ຊົມເນາະ ເມືອງນາກາຍເນາະ ທ່ານຜູ້ຊົມ ເມືອງນາກາຍ ແຂວງຄຳມ່ວນ ກະຖືວ່າເສື້ອສຸດເລີຍ ສາຍນ້ຳເທີນ ບໍ່ມີໝູ່ບ້ານອື່ນແຫຼະທ່ານຜູ້ຊົມ. ກໍເລີຍທີມງານເຮົາເລາະຊົມທຸກມຸມທຸກບ່ອນ ກໍຊິໄດ້ເດີນທາງກັບທ່ານຜູ້ຊົມເນາະ. ຍັງມີອີກຊົນເຜົ່າ ຫຼືວ່າຄົນປ່າຂ່າຕອງເຫຼືອງ ຍັງຢູ່ປະມານສອງສາມຫຼັງຄາຢູ່ ທ່ານຜູ້ຊົມ ເດີນທາງໄປຢູ່ໃນປ່າ ເພິ່ນວ່າຊິພາເຮົາໄປເບິ່ງອີກເນາະ. ແຕ່ວ່າ EP ນີ້ຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.